ເຮົາກໍແບບເນາະ ບໍ່ຢາກສໍ້ຫັ້ນນະ. ຄັນແມ່ນວ່າທາງນັ້ນກໍບໍ່ເອົາ ທາງນີ້ກໍບໍ່ເອົາ ຄືວ່າມອບໃຫ້ນ້ອງສອງຄົນນັ້ນ ໃຫ້ນ້ອງເພິ່ນກັບໃຫ້ຕຸກນັ້ນ ຢ່າງນັ້ນ ໃຫ້ເພິ່ນຢູ່ນຳກັນ. ໂອ້ ເອົາແນວໃດຄືວ່າໃຫ້ນ້ອງເພິ່ນກັບຕຸກ ແນວໃດອັນນີ້? ງົງ ເນາະ ງົງໄດ໋ນ້ອງ ຍັງງົງໄດ໋ນີ້. ເພິ່ນຕຸກກັບນັ້ນນະ ເອົາກັນແລ້ວເນາະ ແລ້ວແບບເຮົາຢາກຢູ່ເປັນສະຫຼະໂສດ. ໂອ້ ເຮົາຢາກຫຼິ້ນຢາກກິນກ່ອນຫັ້ນນະ. ຄືປ້າກັບລຸງລາວວ່າ ຄັນແມ່ນວ່າຂາດອີ່ຫຍັງກັນແລ້ວ ຢາກໃຫ້ໄປໄທ. ບາດແລ້ວນ້ອງກໍເລີຍຂໍວ່າ ຢ່າຟ້າວວ່າ ດຽວຂໍຫຼິ້ນແດ່ ຂໍກິນກ່ອນ ຍັງບໍ່ຢາກໄປຫັ້ນນະ ຍັງຢາກຢູ່ບ້ານຢູ່. ຂໍຫຼິ້ນຂໍມ່ວນຢູ່ບ້ານກ່ອນຈັກໜ້ອຍໜຶ່ງເນາະ ມ່ວນກ່ອນ ທຳໃຈນຳ. ໂດຍ ສະບາຍດີ ສະບາຍດີ ແລະ ສະຫວັດດີພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ອາບນ້ຳອາບໃນແລ້ວ ມານັ່ງພັກຜ່ອນເລື່ອນເບິ່ງຄລິບ ບັດເຫັນທາງນ້ອງກະແຕກັບບ່າວໄລພີ່ນ້ອງເອີຍ. ເພິ່ນວ່າໄດ້ຄຸຍກັນສອງຄົນເພິ່ນເອງ ຕົກລົງປົງໃຈກັນແຍກທາງກັນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ປາດໂທ້ເນາະພີ່ນ້ອງ ຄືເປັນແບບນີ້ໄປໄດ້. ເວົ້າມາແລ້ວບັກໜາວວ່າແຕກໂຄບໆ. ຄິດເຫັນຕອນຄວາມທຸກຄວາມຍາກຂອງຕອນເດັກໆຍັງນ້ອຍ ນ້ອງຕຸກນ້ອງຕິກ ຍັງນ້ອຍພີ່ນ້ອງເອີຍ ຊ່ອຍກັນດີ້ນລົນ ຫາເງິນຫາຄຳລ້ຽງນ້ອງນຸ່ງຈົນໃຫຍ່ ແຕ່ເກີດເລື່ອງຂຶ້ນແບບນີ້ ເປັນໄປໄດ້ ກະແມ່ນຢູ່ວ່າຢູ່ນຳກັນໂດຍທີ່ບໍ່ໄດ້ຕົກແຕ່ງ ບໍ່ໄດ້ຂໍເວົ້າຖືກຕ້ອງກັນ ແລະ ຢູ່ນຳກັນຊື່ໆ ແຕ່ວ່າການກະທຳມັນມາກກວ່າຕົກແຕ່ງອີກພີ່ນ້ອງເອີຍ. ຢູ່ລ້ຽງດູເໝືອນກັບລູກໂຕເອງ ທັງບ່າວໄລ ແລະກະນ້ອງແຕນັ້ນ ຈົນວ່ານ້ອງນຸ່ງໃຫຍ່ຂຶ້ນມາເທົ່າທຸກມື້ນີ້ ແລະກາຍເປັນແບບນີ້. FC ທ່ານໃດມີຄວາມຄິດເຫັນວ່າຈັ່ງໃດ? ໃຜຜິດໃຜຖືກພີ່ນ້ອງ ໃນເມື່ອແບບນີ້? ຈາກທີ່ບ່າວບອດນີ້ ບ່າວບອດກໍບໍ່ໄດ້ຮູ້ນຳເຂົາເລື່ອງລາວນະ ວ່າໃຜຖືກໃຜຜິດແທ້. ຈາກທີ່ສັງເກດເບິ່ງນີ້ ທາງນ້ອງແຕເພິ່ນກໍແຕ່ງໂຕສວຍງາມຂຶ້ນ ດັດແຂ້ວແຕ້ມເລັບ ນີ້ກໍບົ່ງບອກເຖິງການແບບວ່າເຮັດສາວຂຶ້ນ ຢາກຫຼິ້ນຢາກກິນ ຄືລາວເວົ້າໃນຄລິບຫັ້ນລະພີ່ນ້ອງ. ລາວບອກວ່າຍັງຫຼິ້ນ ຢາກຫຼິ້ນຢາກກິນສາກ່ອນ ແຍກທາງ ກະຖືວ່າຊັດເຈນແລ້ວພີ່ນ້ອງເອີຍ ວ່າຕ່າງຄົນຕ່າງຢາກແຍກກັນ. ຄລິບບ່າວບອດໄດ້ເຫັນກະເປັນຄລິບຂອງພໍ່ນ້ອງແພດພີ່ນ້ອງ ບ່າວບອດກະຊິເປີດໃຫ້ເບິ່ງເລີຍ. ໄປເບິ່ງໄປຊົມນຳກັນເລີຍວ່າບ່າວບອດຈັ່ງໃດກໍໄດ້ພີ່ນ້ອງ. ມັນເຫັນແບບນີ້ແລ້ວ ມັນໜັກໃຈເດ້ພີ່ນ້ອງ ແບບວ່າໜັກໃຈບໍ່ໄດ້ ມັນບໍ່ຈັກແນວຊິຄິດເລີຍນະ. ຄິດເຫັນຄວາມດີຕັ້ງແຕ່ທີ່ຜ່ານມາ ທີ່ເຄີຍບຸກບືນເປັນຄົນທີ່ເອົາໃຈໃສ່ຄອບຄົວ ລ້ຽງນ້ອງນຸ່ງບຸກຄວາມທຸກຍາກ ຕັດອ້ອຍໃສ່ປຸຍທຸກອັນ. ແມ່ນ ຕ້ອງຍອມຮັບຫັ້ນແຫຼະ ຕ້ອງຍອມຮັບພີ່ນ້ອງເອີຍ ເພາະວ່າຕ່າງຄົນກໍຕ່າງແຍກຍ້າຍກັນໄປ. ເສຍດາຍເວລາທີ່ຢູ່ນຳກັນມາບໍ່ນ້ອງລະ? ຄິດຄັກແນ່ລະບໍ່? ເລື່ອງທີ່ເສຍດາຍກໍເສຍດາຍເນາະ ເສຍດາຍ ແຕ່ແບບຄືເພິ່ນເວົ້າ ທາງເພິ່ນກໍຜືນໃຈນະ ເພິ່ນເວົ້ານະ. ຄັນແມ່ນນ້ອງ ຄືນ້ອງຖາມພຸ້ນເນາະ ຄັນແມ່ນວ່າຮູບແບບເຮົາປະກັນ ເຈົ້າບໍ່ເສຍດາຍບໍ່ທີ່ຄວາມເຮົາຢູ່ນຳກັນ? ກໍເສຍດາຍພຸ້ນເນາະ ແຕ່ຮູບແບບມັນເປັນຄວາມວ່າຜືນໃຈກັນໃຫ້ຢູ່ນຳກັນຕໍ່ໄປຫັ້ນນະ. ກໍເລີຍວ່າ ແບບເຮົາກໍພໍກັນສ່ຳນີ້ ຈົບກັນສ່ຳນີ້ຫັ້ນນະ ກໍຈົບກັນດ້ວຍດີ ກໍໄປຖາມໄປເວົ້ານຳກັນຄັກແລ້ວ. ເພິ່ນກໍ ເພິ່ນໂທມາໄດ້ ຈັ່ງໄດ້ໄປໄດ້ ຄວາມບ່າວເມືອ. ໂອ້ ໂອເຄ ອ້າວ ສະບາຍດີ ສະບາຍດີນ້ອງຫຼ້າ ສະບາຍດີ ສະບາຍດີ. ກໍຄືແບບມີຮອຍຍິ້ມເນາະ ມາມື້ນີ້ເນາະ. ມີຮອຍຍິ້ມພີ່ນ້ອງເອີຍ. ກໍສົງໄສແບບນ້ອງເພິ່ນກໍຊິແບບ ເຂົາຮຽກວ່າໂລ່ງໃຈບໍ່ຈັກ ຫຼືວ່າຈັ່ງໃດ ອັນນີ້ກໍດີ ຫຼືວ່າແນວໃດພໍ່ແພດ? ແມ່ນ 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 ເນາະ. ເຕີ ມີຫຍັງຊິບອກອ້າຍຢູ່ບໍ່? ແມ່ນອີ່ຫຼີຢູ່ບໍ່? ອັນນີ້ຄືບໍ່ຕ້ອງບອກນະ ເຮົາຊິຖາມໂລດ. ອ່ະ ຖາມເລີຍ. ແມ່ນອີ່ຫຼີບໍ່ວ່າຈົບກັນດ້ວຍດີ? ແມ່ນ. ໂອ້ ຈົບກັນດ້ວຍດີ. ຄືຈົບກັນດ້ວຍດີແລ້ວເນາະ. ແມ່ນ ຍັງຮັກແພງກັນເປັນພີ່ນ້ອງກັນຄືເກົ່າ. ຮັກແພງກັນຄືເກົ່າ. ແມ່ນ. ບໍ່ໄດ້ຄຽດໄດ້ຊັງກັນເນາະ. ຄືເວົ້າຄ່ອຍແທ້ລະ. ໄປເຫັນກັນຢູ່ໃສກໍທັກທາຍຖາມກັນຄືເກົ່າ. ກໍຖາມໄດ້ຄືເກົ່າເນາະ ຖາມໄດ້ ແບບເຫັນກັນຢູ່ໃສກໍຖາມໄດ້. ຄັນແມ່ນລາວເຫັນກໍລາວເອີ້ນຖາມໄດ້ ແມ່ນນ້ອງເຫັນເພິ່ນກໍເອີ້ນຖາມກັນໄດ້ຫັ້ນນະ ກໍວ່າບໍ່ໃຫ້ຄຽດຊັງກັນຫັ້ນນະ. ໂດຍ ອັນນີ້ກໍໃນຊ່ວງເວລາທີ່ວ່າໃຊ້ຊີວິດຢູ່ນຳກັນ ຫຼືວ່າໃຊ້ຊີວິດຄູ່ກັນກໍ 3-4 ປີເນາະ. ແມ່ນ. ກໍບໍ່ເຄີຍຄິດວ່າມື້ນີ້ຊິເປັນມື້ສຸດທ້າຍຫັ້ນນະພີ່ນ້ອງ. ກໍແມ່ນ ເພາະວ່າເລື່ອງຂອງອະນາຄົດບໍ່ມີໃຜຊິຮັບຮູ້ໄດ້ນະ. ແມ່ນ. ກໍຕ້ອງຍອມຮັບຫັ້ນແຫຼະ ຕ້ອງຍອມຮັບພີ່ນ້ອງເອີຍ ເພາະວ່າຕ່າງຄົນກໍຕ່າງແຍກຍ້າຍກັນໄປເຕີບໂຕ ເພິ່ນວ່າ. ແລ້ວວ່າເຊັ່ນເຮືອນຊານນີ້ເຮັດຈັ່ງໃດລະນ້ອງ? ເຮືອນຊານຍັງບໍ່ມີໃຜວ່າໄດ້ ປະກັນກ່ອນ ເພິ່ນຢາກຢູ່ໃຫ້ເພິ່ນຢູ່ນັ້ນກ່ອນ. ແຕ່ຄືທາງໂຕນ້ອງແຕນີ້ບໍ່ໄປຢູ່ແລ້ວ? ແມ່ນ ໄປບໍ່ໄດ້ແລ້ວ. ໂອ້ ບໍ່ໄດ້ໄປແລ້ວ. ບໍ່ໄປແລ້ວ. ຄັນແມ່ນວ່າຕົກລົງກັນບໍ່ໄດ້ ຄັນແມ່ນວ່າຕ້ອງໃຫ້ທາງບ່າວຕຽງມານີ້. ໂດຍ ໂດຍ. ບ່າວຕຽງຕັດສິນໃຈ. ເພິ່ນຕົກລົງກັນໄດ້ແລ້ວ. ຄືນ້ອງແຕນີ້ ເອົາງ່າຍໆຊະ ສະຫຼະສິດເນາະ ສະຫຼະສິດ ແລ້ວແຕ່ຊິໃຫ້ນ້ອງໃຫ້ນຸ່ງກໍແລ້ວແຕ່ນີ້ນະ. ຄັນແມ່ນວ່າ ຫຼືວ່າທາງອ້າຍໄລກໍບໍ່ເອົາ ທາງນີ້ກໍບໍ່ເອົາ ຫຼືວ່າຄັນແມ່ນບ່າວຕຽງ ສະຫຼະສິດ ແບບໃຫ້ເຈົ້າ ເຈົ້າຊິໃຫ້ໃຜ ໃຫ້ຕຸກບໍ່ ແນວນີ້ຫັ້ນນະ ກໍຊິມອບໃຫ້ຕຸກແນວນີ້. ແບບເຮົາກໍແບບເນາະ ບໍ່ຢາກສໍ້ຫັ້ນນະ. ຄັນແມ່ນວ່າທາງນັ້ນກໍບໍ່ເອົາ ທາງນີ້ກໍບໍ່ເອົາ ຄືວ່າມອບໃຫ້ນ້ອງສອງຄົນນັ້ນ ໃຫ້ນ້ອງເພິ່ນກັບໃຫ້ຕຸກນັ້ນ ຢ່າງນັ້ນ ໃຫ້ເພິ່ນຢູ່ນຳກັນ. ໂອ້ ເອົາແນວໃດຄືວ່າໃຫ້ນ້ອງເພິ່ນກັບຕຸກ ແນວໃດອັນນີ້? ງົງ. ງົງໄດ໋ນ້ອງ. ຍັງງົງໄດ໋ນີ້. ເພິ່ນຕຸກກັບອັນນັ້ນນະ ເອົາກັນແລ້ວເນາະ ກັບອາວນະ. ໂອ້ ໂອ້ ອ້າວ ເພິ່ງຮູ້ໄດ໋ນີ້ ເປັນໄດ້ບໍ່ລາວ? ອຶ້ງ. ກະຈັ່ງວ່າຫັ້ນແຫຼະ ມັນແມ່ນຄວາມຈິງໃຊ່ບໍ່ນີ້ກະດີ? ຄວາມຈິງບໍ່? ຄວາມຈິງ. ໂອ້. ມີການທີ່ຜິດກັນກັບອ້າຍໄລກັນເນາະ ເພາະວ່າເປັນຍ້ອນນ້ອງ. ໂອ້. ກໍເລີຍຜິດກັນ. ຄັນວ່າເຂົາເອົາກັນກະເຂົາກະຊິຮັກແພງກັນລະວ່າເນາະ. ເຂົາກະໃຫ້ເຂົາຮັກແພງກັນກະຢູ່ນຳກັນ. ພີ່ນ້ອງເອີຍ ອັນນີ້ກະ ເອົາແລ້ວ ນ້ອງເອົາບັດເອື້ອຍເລີກບາດ. ອັນໂຕນີ້ກໍລະນີນີ້ເດີ ຄົນລະກໍລະນີ. ເຮົາຊິເວົ້າດີບໍ່ ຫຼືວ່າບໍ່ເວົ້າ? ບໍ່ເວົ້າ. ບໍ່ເວົ້າ ເນາະ ບໍ່ເວົ້າເນາະ. ບໍ່ເວົ້າ. ອັນນີ້ຄືໂຟກັສ ອັນນັ້ນເປັນເລື່ອງຂອງເຂົາຊະເນາະ. ຕອນນີ້ຄືເວົ້າເລື່ອງຂອງນ້ອງແຕ. ມີກໍເວົ້າເລື່ອງ ມີກໍຢາກໃຫ້ຮູ້ວ່າເພິ່ນເອົາກັນແລ້ວຫັ້ນນະ. ໂດຍ ຄັນແມ່ນເພິ່ນບໍ່ເອົາ ເປັນຫຍັງເພິ່ນຄືຢູ່ພຸ້ນຫັ້ນນະ ກະ FC ແຕ່ລະຄົນກະເພິ່ນຄືຊິສົງໄສເນາະ. ເພາະວ່າເມື່ອນີ້ກະເຫັນຕຸກຢູ່ພຸ້ນຫັ້ນນະ ກະເລີຍວ່າເພິ່ນເອົາກັນແລ້ວ. ໂດຍ ໂດຍ. ອັນນີ້ຢ່າຄຽດບ່າວລາວເດີ ຖ້າວ່າບ່າວລາວຖາມໂຕໃດທີ່ວ່າມັນແບບວ່າຕົງເກີນໄປຫັ້ນນະ ເດີ. ນ້ອງມັກຄວາມຕົງໆເລີຍ ແບບບໍ່ມັກອ້ອມຄ້ອມ. ໂອ້ ແບບ ມັກຕົງໆໂລດເນາະ. ແມ່ນ ບໍ່ມັກແບບເວົ້າແບບອ້ອມເອົານະ ບໍ່ມັກແບບ ຄັນແມ່ນວ່າເວົ້າກໍເວົ້າຕົງເລີຍ. ໂອ້ ມັກຄົນຕົງໆໂລດ. ແມ່ນ. ພໍດີບ່າວລາວກໍບໍ່ມັກອ້ອມກັນ ຕົງຢ່າງດຽວໂລດ. ຕົງເລີຍນະ. ແບບ ຄັນແມ່ນວ່າອ້ອມແບບເວົ້າງ່າຍ ມັນຂີ້ຄ້ານແປເອົານະ ແບບຂີ້ຄ້ານຄິດ ຫຼືແບບເວົ້າຫຍັງ ແບບເພິ່ນເວົ້າແນວໃດ ຕົງໆເລີຍ. ຕຽມຕອບຄຳຖາມຄັນຊັ້ນນ້ອງຫຼ້າ. ຄຳຖາມກໍມີຢູ່ວ່າ ຊິຖາມແນວໃດດີເນາະ? ໃຫ້ພໍ່ລູກແພດຖາມກ່ອນຊະ. ພໍ່ລູກແພດຄິດໃນໃຈ ແລ້ວ ຖາມເລີຍ ຖາມເລີຍ. ຜູ້ໃດມີຄຳຖາມກໍຖາມນ້ອງເພິ່ນໂລດ. ເຈົ້າຖາມມາກ່ອນເຈົ້ານະ. ຜູ້ເຈົ້າຢູ່ກາງເດ້ ທາງນີ້ກໍເຈົ້າຢູ່ກາງນະ ເຈົ້າຕ້ອງຖາມ. ອ້າວ ເພິ່ນໃຫ້ຜູ້ຢູ່ກາງ ຢູ່ກາງ ເສຍສະຫຼະກ່ອນ. ທາງ ເອົາ ກໍຄືຈົບກັນດ້ວຍດີເນາະ ພີ່ນ້ອງເອີຍ ເລື່ອງຂອງນ້ອງແຕກັບນ້ອງໄລນີ້. ອ້າວ ແຕ່ວ່າຈົບກັນ ຄຸຍກັນຄັກແນ່ແລ້ວ ແບບວ່າບໍ່ເສຍດາຍເວລາທີ່ຢູ່ນຳກັນມາບໍ່ນ້ອງຫຼ້າ? ຄິດຄັກແນ່ແລ້ວບໍ່? ເລື່ອງທີ່ເສຍດາຍກໍເສຍດາຍເນາະ ເສຍດາຍ ແຕ່ແບບຄືເພິ່ນເວົ້າ ທາງເພິ່ນກໍຝືນໃຈນະ ເພິ່ນເວົ້ານະ. ຄັນແມ່ນນ້ອງ ຄືນ້ອງຖາມພຸ້ນເນາະ ຄັນແມ່ນວ່າລູກແບບເຮົາປະກັນ ເຈົ້າບໍ່ເສຍດາຍບໍ່ທີ່ຄວາມເຮົາຢູ່ນຳກັນ? ກໍເສຍດາຍເພິ່ນເວົ້າ ແຕ່ລູກແບບມັນເປັນຄວາມວ່າຝືນໃຈກັນໃຫ້ຢູ່ນຳກັນຕໍ່ໄປຫັ້ນນະ ກໍເລີຍວ່າ ແບບເຮົາກໍພໍກັນສ່ຳນີ້ ຈົບກັນສ່ຳນີ້ຫັ້ນນະ ກໍຈົບກັນດ້ວຍດີ ກໍໄປຖາມໄປເວົ້ານຳກັນຄັກແລ້ວ ເພິ່ນກໍ ເພິ່ນໂທມາໄດ້ ຈັ່ງໄດ້ໄປໄດ້ ພວກບ່າວເມືອ. ໂອ້ ໂທມາໃຫ້ວ່າໃຫ້ມາເວົ້າກັນຫັ້ນນະ. ແລະ ທາງນ້ອງແຕຊິເອົາຈັ່ງໃດແບບນີ້ກັບຊີວິດນີ້ ຊິດຳເນີນການແນວໃດຕໍ່ໄປ? ຊິໄປຫາເງິນຫາຄຳບໍ່ ຫຼືວ່າຊິເປີດໃຈຮັບຄົນໃໝ່ເຂົ້າມາໂລດ? ເອົາ ເວົ້າມາຕົງໆໂລດໄດ໋. ຍັງບໍ່ຢາກເປີດເນາະ ຫຼືແບບເປັນຄົນໃໝ່ເນາະ ຫຼືແບບເຮົາຢາກຢູ່ເປັນສະຫຼະໂສດ. ໂອ້ ເຮົາຢາກຫຼິ້ນຢາກກິນກ່ອນຫັ້ນນະ ຫຼືແບບ ແມ່ນໆ ຢາກຫຼິ້ນຢາກກິນ ຄືຍັງບໍ່ພ້ອມຊິມີໃຜເນາະ. ແມ່ນ ແມ່ນລະ ເລີກກັບເພິ່ນປຸບ ເຮົາມີຜູ້ໃໝ່ປັບ ເພິ່ນກໍຄິດວ່າເຮົາມີຜູ້ໃໝ່ເລີຍໄດ໋. ແມ່ນໆ ເຂົາກໍຊິຄິດວ່າເຮົານີ້ມີຜູ້ບ່າວຢູ່ແລ້ວ ຫຍັງປະມານນີ້ເນາະ. ແມ່ນ ອັນນີ້ຄືແບບຖາມຫຍອກຖາມແຊວກັນຊື່ໆຫັ້ນນະເນາະ. ແມ່ນ ແຕ່ຕາມຄວາມເປັນຈິງກໍຄືຍັງບໍ່ທັນຢາກໃຫ້ມີໃຜດອກ. ແມ່ນ ແຕ່ວ່າເລື່ອງຂອງຫົວໃຈມັນຫ້າມກັນບໍ່ໄດ້ເດ້ນ້ອງແຕ. ຍັງຢາກກິນ ຍັງຢາກຫຼິ້ນ ຍັງຢາກທ່ຽວຢູ່ຫັ້ນນະ. ໂດຍ ຄືປ້າກັບລຸງລາວວ່າ ຄັນແມ່ນວ່າຂາດອີ່ຫຍັງກັນແລ້ວ ຢາກໃຫ້ໄປໄທ ບາດແລ້ວນ້ອງກໍເລີຍຂໍວ່າ ຢ່າຟ້າວວ່າ ດຽວຂໍຫຼິ້ນແດ່ ຂໍກິນກ່ອນ ຍັງບໍ່ຢາກໄປຫັ້ນນະ ຍັງຢາກຢູ່ບ້ານຢູ່. ຂໍຫຼິ້ນຂໍມ່ວນຢູ່ບ້ານກ່ອນຈັກໜ້ອຍໜຶ່ງເນາະ. ມ່ວນກ່ອນ ທຳໃຈນຳ. ຍັງບໍ່ທັນຢາກໄປ ກໍຕາມຫຼັກມັນກໍຕ້ອງເປັນແນວນັ້ນພີ່ນ້ອງເອີຍ. ຖ້າວ່າມີເລື່ອງສະຖານະການແບບນີ້ເກີດຂຶ້ນກັບໃຜກໍຕາມແຕ່ ກໍຕ້ອງຢາກຫາເວລາທີ່ວ່າໄປພັກໃຈ ຫຼືວ່າໄປທຳໃຈແບບໃຫ້ເລື່ອງມັນເຢັນມັນຊາລົງຫັ້ນນະ. ແລະມີແລ້ວເຮົາຊິນອນຄິດນອນຫຍັງນະ ມັນກໍຄືຊິບໍ່ໄດ້ຫັ້ນນະ. ມີຫຍັງກໍມີຫຍັງ ມີແຕ່ຊິຄິດ ຊິຄິດ ຊິຄິດນະ ແບບຄິດຫຼາຍມັນກໍປວດຫົວ. ກໍເລີຍວ່າ ໂອ້ຍວ່າ ກໍແມ່ນວ່າຢູ່ນຳກັນອີ່ຫຼີກະຄືວ່າພໍກັນສ່ຳນີ້ກະບໍ່ໃຫ້ທາງນັ້ນຄຽດ ບໍ່ໃຫ້ທາງນີ້ຄຽດຫັ້ນນະ ຍັງຮັກແພງກັນຄືເກົ່າຫັ້ນນະ. ແມ່ນໄປຫາແລ້ວບໍ່ຊະ? ໄປຫາເພິ່ນມາແລ້ວບໍ່? ໄປຫາມາແລ້ວ ອັນນີ້ເວົ້າຕົງໆຊະເນາະ. ໄປຫາມາແລ້ວ ກໍເລີຍຢາກມາຖາມທາງນີ້ນະ ມາຖາມທາງນີ້ອີກທີໜຶ່ງ ຄວາມຄິດເຫັນແຕ່ລະຄົນຫັ້ນນະ. ມັນຊິຄືກັນບໍ່ການເວົ້າຫັ້ນນະເນາະ? ກໍຄື ຄືບໍ່? ຄືແບບວ່າທາງນັ້ນກໍບໍ່ໄດ້ພາດພິງມາທາງນີ້ ກໍຄືແບບວ່າຈົບກັນດ້ວຍດີຫັ້ນນະ. ພີ່ນ້ອງເປັນຈັ່ງໃດໄດ້ເບິ່ງໄດ້ຊົມແລ້ວນະ? ຄິດເອົາບາດນີ້ພີ່ນ້ອງວ່າຊິເຮັດຈັ່ງໃດຕໍ່ພີ່ນ້ອງເອີຍ. ພີ່ນ້ອງເອີຍ ນີ້ລະ ແມ່ນຫຍັງກໍບໍ່ແນ່ນອນພີ່ນ້ອງເອີຍ ຂອງຊີວິດຄົນ ມັນປ່ຽນແປງໄດ້ທຸກເມື່ອພີ່ນ້ອງເອີຍ. ສິ່ງທີ່ບໍ່ແນ່ນອນນີ້ລະ ຢ່າເອົາແນ່ນອນອີ່ຫຍັງກັບຊີວິດພີ່ນ້ອງເອີຍ ຢ່າຝາກຄວາມຫວັງໄວ້ເຕັມຮ້ອຍ ທຸກສິ່ງທຸກຢ່າງກໍໄດ້ ມັນມີອັນປ່ຽນແປງປຶບປັບໂດຍທີ່ບໍ່ຄາດຄິດແບບນີ້ລະ. ຈັ່ງໃດກໍເປັນກຳລັງໃຈໃຫ້ທັງສອງກ້ຳສອງຝ່າຍ ຂໍໃຫ້ໂຊກດີເບິດທັງສອງທ່ານພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ບໍ່ມີໃຜຢາກເຈີດອກເລື່ອງແບບນີ້ ແຕ່ວ່າມັນເຈີແລ້ວກໍຕ້ອງທຳໃຈພີ່ນ້ອງເອີຍ. ເມື່ອຍໃຈແທນພີ່ນ້ອງເອີຍ. ເຫຼົ່າຢູທູບເບີທີ່ເຂົ້າໄປນີ້ກໍບໍ່ມີໃຜຢາກເຈີຈັກຄົນດອກພີ່ນ້ອງເອີຍ ເພາະວ່າຄອບຄົວໃຜ ໃຜກໍຮັກກໍແພງຫັ້ນນະ. ຖ້າເປັນຝ່າຍໃດຝ່າຍໜຶ່ງຕັ້ງໃຈເປັນຜູ້ໄປ ລະຖືວ່າຜູ້ນັ້ນລະສັກວັນຕ້ອງໄດ້ຮັບກຳທີ່ກະທຳພີ່ນ້ອງເອີຍ. ບ່າວບັດກໍບໍ່ໄດ້ໝາຍເຖິງໃຜໃດ ໝາຍເຖິງຜູ້ທີ່ຕັ້ງໃຈ. ໃຜຕັ້ງໃຈກະຕ້ອງ ບໍ່ຕ້ອງເວົ້າຫຼາຍ ຢ່າຫ້າງ ມັນຊິເປັນສາບແຊ່ງກັນເນາະ. ຈັ່ງໃດກໍຂໍໃຫ້ທຸກທ່ານໂຊກດີ ຢູ່ດີມີແຮງ. ໂອເຄພີ່ນ້ອງ ບາຍບາຍ. ເມື່ອຍໃຈ ເມື່ອເຮົາໄດ້ເຫັນແບບນີ້ເນາະ.